ທາງເຂົ້າທາງອອກກໍໄດ້ ຫງັບໄວ້ ໃສ່ແນວຫງັບໄວ້ ທາງເຂົ້າທາງອອກມັນກະ ນົກພີ່ນ້ອງຢູ່ກາງໄຮ່ນາພຸ້ນ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ. ມື້ນີ້ກະຫາກະມາແຕ່ຫາຂອງຢູ່ຂອງກິນພີ່ນ້ອງເອີຍ ກະເລີຍໄດ້ມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ຫາກະຮອດເຮືອນ ບັນຍາກາດທົ່ງໄຮ່ທົ່ງນາ ນ້ຳລົງ ກະພໍດີແມ່ເພິ່ນກຳລັງເອົາງົວອອກແດ່ ແລ້ວກະນ້ອງລາຕີເພິ່ນກຳລັງເຮັດຂອງກິນຢູ່ເຮືອນໄທພຸ້ນພີ່ນ້ອງເອີຍ. ກະເລີຍຊິພາພີ່ນ້ອງມາຮັບຊົມບັນຍາກາດນີ້ແຫຼະ ທົ່ງໄຮ່ທົ່ງນາ ແມ່ເພິ່ນກະຊິລົງໄປເທິງດຳນາ ກະມີແຕ່ວ່າໄປເລາະເບິ່ງນຳກັນພີ່ນ້ອງ. ແມ່ເພິ່ນກະເອົາງົວອອກທາງນີ້ກະໄດ້ ເອົາງົວອອກກິນເຟືອງຜູ້ເຈົ້ານີ້ແຫຼະ ໃກ້ໆ ປັ່ນໄວ້ໃນນີ້ ແລ້ວກະເອົາງົວອອກມາກິນ ຢູ່ຫາງເຟືອງພຸ້ນກະມີເນາະ ແຕ່ວ່າຢ້ານມັນບໍ່ພໍ ກະເລີຍກອງໄວ້ນຳອີກ ພື້ນຫາງນຳ. ໄກ່ຈີນ ພາຂຶ້ນຫຼັງທ້ອງຂອງເຮືອນ ເອົາກາງມັນ. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ເອົາງົວອອກແຕ່ເຊົ້າ ເພາະວ່າຍາມນີ້ເພິ່ນເຮັດໄຮ່ເຮັດນາ ແລ້ວເພິ່ນໃຫ້ຂັງໃຫ້ຜູກງົວນະ ມັນຕ້ອງຢູ່ແຕ່ໃນກອງເຟືອງຊ່ວງນີ້. ອັນຄືຜູ້ນາເພິ່ນຢູ່ໄຮ່ຢູ່ບຶງບໍ່ ຢູ່ທົ່ງຢູ່ທາມບໍ່ ກະຊິມີບ່ອນເດີ່ນກວ້າງແດ່. ອັນນີ້ນັ້ນຢູ່ກາງບ້ານ ທຳອິດວ່າຢູ່ຄອກໝູເດ້ ອັນນີ້ຢູ່ກາງບ້ານກາງໝູ່ ກະເລີຍຕ້ອງໄດ້ຜູກໄດ້ມັດງົວກະ ຫາປ່ອຍໃຫ້ໄປລົງນາເພິ່ນ ກະເລີຍໄດ້ແຕ່ຜູກໃນຫາງເຟືອງ ຜູກໃນກອງເຟືອງ. ມີແຕ່ວ່າບັດຍາມກ່ຽວເຂົ້າພຸ້ນແຫຼະ ກ່ຽວແລ້ວພຸ້ນ ເພິ່ນຈັ່ງພາກັນປ່ອຍງົວກະດ້າມເດືອນໜຶ່ງດອກ ແລ້ວກະພາກັນຜູກຄືເກົ່າ. ບໍ່ລ້ຽງພັດບໍ່ໄດ້ ເປັນສັດປະຈຳຄອບຄົວວ່າ ແລ້ວກະທາງບ້ານນອກຄອກນາ ຂາດບໍ່ໄດ້ແຕ່ລະຫຼັງ ຕ້ອງມີຄູ່ຫຼັງ ຫາຄ້ອນຕອກຫຼັງງົວ. ຍັງຈັ່ງຊິລົງໄປເປັງຢູ່ບໍ່? ລົງ ຊິລົງນຳ ຄັນລົງລະຊິລົງນຳ. ນ້ຳມາເນາະມື້ນີ້ ມື້ອື່ນມື້ໃດມັນກະບົກຕິ ຄັບ ເປັງລົງຈັກເຄິ່ງໜຶ່ງ. ຕອກຫຼັກງົວໄວ້ ຂ້າງໆກອງເຟືອງກະຊິມີກໍໜໍ່ໄມ້ພີ່ນ້ອງເອີຍ ຈັກມີຫຼືບໍ່ມີ ຢາກກິນຢູ່ແຫຼະ ແກງໜໍ່ໄມ້ກະໄດ້. ແມ່ເພິ່ນຍ່າງລົງກ່ອນລະ. ລົງຫາອັດຕາມນາ ຫາແລ້ວມັນຫຼາຍກະຈຳເປັນຕ້ອງໄດ້ເປັງອອກ ເພາະວ່າເຂົ້າຊິບໍ່ຍັງ. ພໍດີເຫຼືອແຕ່ເປັນແບບສົບປະຫຼຸດເຂົ້າກະໄດ້ ນ້ຳດິບໄປເລີຍ. ບັນຍາກາດຍາມເຊົ້າໆ ພີ່ນ້ອງ ເຂົ້າເຖິງນ້ຳໃໝ່ນີ້ຂຽວ. ນີ້ຊິເປັນນາອາ ນາຂອງນ້ອງພໍ່ ນາເພິ່ນກະຂຽວຄັກຂະໜາດ. ນີ້ມັນເປັນນາ ຂີ້ເຫຍື້ອຕັນບໍ່? ໃຫ້ຢຽບລົງ ຢຽບລົງ ເອົາຂີ້ເຟືອງລົງມາຕັນ ຈັ່ງໃດມັນກະບໍ່ເຊົາໄຫຼ ເອົາອອກເນາະ. ຕ່ພຽງລົງມາຍ່າງເບິ່ງເອົາຫັ້ນແຫຼະ ຄັນຊິເປັ່ງລົງ ມັນຊິລົງເພີະໜ້າໝູ່. ນ້ຳມັນຫຼາຍໂພດ ເພາະວ່າທາງເທິງພຸ້ນເພິ່ນກໍເອົາຄືກັນ ແລະມັນໄຫຼລົງມາໂຮມຜູ້ຢູ່ທາງລຸ່ມ. ປາ ນົກແອ່ນກໍເຕັມທົ່ງນາ ບິນເຕັມຢູ່ນົກກໍໄດ້. ຕົກມາເປັ່ງນ້ຳ. ໄດ້ຍິນແຕ່ສຽງຂຽດກາງຄືນກໍໄດ້ ນ້ຳລົງ ນ້ຳລົງໃໝ່. ສອງເຖົ້າເຮັດນາ ຈັກມີແລ້ວບໍ່ເຂົ້າກໍໄດ້ ຈັກເກີດສ່ຳໃດ. ມັນຕັນອີກແລ້ວນີ້. ຕັນອີກແລ້ວ ເລື່ອງຕັນ ເລື່ອງຕັນ. ຍັງອີກໜ້ອຍໜຶ່ງ ພໍໃຫ້ເຂົ້າຍືດຂຶ້ນ ນ້ຳໃສນີ້ບໍ່ເປັນຫຍັງດອກ ນ້ຳໃສນີ້ຊິຍືດຂຶ້ນເອງ. ມັນກໍຍາວແລ້ວຫວາ. ແມ່ນ ນ້ຳໃສນີ້ມັນຊິຍືດ ເພາະວ່າມັນບໍ່ຄືນ້ຳຂຸ່ນເດ້ ເຂົ້າ ນ້ຳຕ່ຳໆ ຈັ່ງເຫັນ ເປັນແບບສັບປະລົດ. ລືມເປັ່ງບໍ່ ໄຮ່ທາງເທິງນະ? ລືມອັດ ຄືແຫ້ງລົງ ແຫ້ງລົງບໍ? ວານນີ້ເປັ່ງເອົານ້ຳ ວານ ວານນີ້ເປັ່ງເອົານ້ຳ ເພິ່ນຊິຢຽບໄວ້ ເພິ່ນຊິບໍ່ຂວະອອກຄຸງ ແບບວ່ານ້ຳມັນບົກລົງແບບຮອດບ່ອນເຮົາຢຽບລົງແລ້ວ ມັນກໍຊິຢຸດໄຫຼ ກໍຊິພໍດີຢູ່. ຂີ້ເຫຍື້ອຕັນບໍ່? ຂວາອອກ. ໄຮ່ນີ້ມັນຊິເປັນແບບວ່າຂ້າງຫຼຸບຂ້າງໂນນນະ ໄຮ່ນີ້ຕ້ອງເປັ່ງທາງນີ້. ທາງນີ້ບົກແລ້ວເດ້ ໄຮ່ນີ້ ພໍດີຄັນສ່ຳໄຮ່ນີ້ເນາະ. ມື້ອື່ນກະບົກແລ້ວນີ້ ມື້ອື່ນກະບົກກວ່ານີ້. ເລາະນາ ຫາກັນເລາະນາ ບໍ່ໄດ້ເລາະດົນລະ. ໄດ້ຢູ່ແລ້ວເດ້ນີ້ ຍືດເນາະ ພໍດີຍືດ ສ່ຳນີ້ໄດ້ແລ້ວ ສ່ຳນີ້ ມັນກະຍືດ ນ້ຳກະບົກລົງ ນ້ຳມັນຊິແຫ້ງໄວຢູ່ດອກ. ນ້ຳກະໃສໆ ໃນໄຮ່ນາກະໄດ້ ສ່ອງເຫັນເບິດ ມັນໃສ ນ້ຳເຊ ນ້ຳມັນດູດມາແຕ່ເຊ. ຢູ່ໃຕ້ກະຊິມີອີກໜ່ວຍໜຶ່ງ ໄດເພິ່ນກະໄດ້ ໄດມີສອງໜ່ວຍ. ອັດແລ້ວບໍ່? ອັດແລ້ວ ຢຽບລົງອີກ ຢຽບລົງຈັກຮອຍໜຶ່ງ ຢຽບລົງໃຫ້ນ້ຳໄຫຼ. ພໍແລ້ວ ເພື່ອມັນບົກລົງເອງ. ມັນບໍ່ເປັນຫຍັງດອກ ດຳຄືນນະ ຖ້າບໍ່ມີສັດຕູພືດແບບຫອຍນະ. ຢຽບລົງ ຖ້າບໍ່ມີຫອຍ ພໍແລ້ວ ຖ້າບໍ່ມີຫອຍນະ ບໍ່ເປັນຫຍັງ ນ້ຳໃສແນວນີ້ ທື່ນຄືເກົ່າ ຊິຍືດຂຶ້ນເອງ ເພາະວ່າເຂົ້າມັນຕິດແລ້ວເດ້ ບໍ່ແມ່ນເຂົ້າດຳ. ຂະໜາດເຂົ້າເຮົາດຳໄວ້ ມັນກໍຍັງດຳລິບນ້ຳໄວ້. ນາເພິ່ນ ມື້ວານນີ້ກໍແຫ້ງກາງແດກ ມື້ນີ້ມີນ້ຳມາແລ້ວຫັ້ນນະ. ມີແຕ່ນົກ ນົກລົງຫາກິນນ້ຳ ລົງຫາກິນແມງໄມ້. ຢຽບລົງອີກບໍ່? ແປ້ງ ເອົາຕົວນັ້ນໃຫ້ມັນຫົວຕົວນັ້ນແຫຼະ. ບັນຍາກາດຍາມເຊົ້າໆ ອາກາດດີໆ ພີ່ນ້ອງ ລົມວອຍໆ ໂອ້ ນົກແອ່ນນະ. ເຄື່ອງທັບຂອງເຂົາ ເຄື່ອງທັບອັນນັ້ນ ທັບເຂົາໝົດ ທັບເຂົາ. ນາເພິ່ນ ໄຮ່ເທິງຍັງຂາວຢູ່ ນ້ຳບໍ່ເຖິງ ນ້ຳມາໄດ້ທາງພີ້ເນາະ. ນ້ຳໄຮ່ນີ້ຍັງສູງກວ່າໄດ໋ນີ້ ໄຮ່ນີ້ສູງກວ່າໄຮ່ນີ້ ຖ້າເປັ່ງນີ້ຍັງໄຫຼເຂົ້າຢູ່. ຖ້ວມເບິດເລີຍ ນ້ຳສອງທາງແຕ້ກັນ. ມາຈາກເທິງພຸ້ນແຫຼະນ້ຳ. ນ້ອງລາຕີມັນກໍເຮັດກິນຢູ່ທາງເທິງພຸ້ນ ແຕ່ວ່າຊິພາກັນຂຶ້ນໄປຫາກິນເຂົ້າກ່ອນບາດນີ້. ພາມາເລາະທົ່ງໄຮ່ທົ່ງນາພີ່ນ້ອງ ເລາະຍາມເຊົ້າ. ໂດນໆ ຈຶ່ງໄດ້ມາຍ່າງເລາະທົ່ງນາເທື່ອໜຶ່ງ. ພາກັນໄປຫາຢູ່ຫາກິນເຊົ້ານີ້ກໍໄດ້ ພາກັນໄປຢາມດັກໜູ ຢາມກະທິ ໄດ້ໜູສອງສາມໂຕນີ້ແຫຼະ ເພາະວ່າບໍ່ໄດ້ມາໃສ່ດົນແລ້ວ ບໍ່ຈັກບ່ອນໃສ່ແດ່. ນ້ອງລາຕີເພິ່ນກໍເຮັດກິນຖ້າຢູ່ເທິງພຸ້ນ ແຕ່ວ່າຊິພາພີ່ນ້ອງຂຶ້ນໄປເບິ່ງເທິງພຸ້ນລະ. ຂຶ້ນມາເທິງແລ້ວພີ່ນ້ອງເອີຍ ນ້ອງລາຕີເພິ່ນກໍເຮັດກິນຖ້າ ບ່າວເກັ່ງກັບແມ່ລົງໄປເລາະເປັ່ງນ້ຳນາ ເພິ່ນເຮັດກິນຖ້າຢູ່ເທິງນີ້ ຈັກເຮັດກິນຫຍັງ. ເຮັດຫຍັງກິນນໍ? ສະບາຍດີ. ເຮັດຫຍັງກິນ? ມາຂົ້ວໜູພີ່ນ້ອງ ຂົ້ວໜູຖ້າເພິ່ນກັບແມ່ເນາະ. ຕອນນີ້ກຳລັງຂົ້ວພີ່ນ້ອງ ຊິໃສ່ຜັກຫອມເນາະ ນີ້ເດ້ ເກັບມາຈາກສວນແມ່. ສີສັນນະພີ່ນ້ອງ ແຊບໆ ໜ້າກິນຂະໜາດນີ້. ຜັກອັນນີ້ກໍຊິເປັນຜັກແມ່ເພິ່ນປູກເນາະ ຜັກບົ່ວກໍງາມໆ ໃສ່ຖາດ ເຮົາເອົາມາໃສ່ ຂົ້ວເອົາພີ່ນ້ອງ ໄດ້ສາມໂຕ ພໍດີກິນເນາະ ກໍເລີຍວ່າຂົ້ວ ໜູສາມໂຕ. ຜັກອັນນີ້ ຊີ້ນກໍມີ ຂົ້ວໜູທຳມະຊາດເລີຍນະພີ່ນ້ອງ. ເອົາປະໄວ້ດົນເຕີບ ແລ້ວຊິໃສ່ຜັກເລີຍເນາະ. ລົງໄປເບິ່ງອັນທົ່ງນາເຮົາບໍ? ແມ່ນ ລາວລົງອາບນ້ຳນາ ກໍເລີຍລົງໄປນຳ. ໃສ່ເບິດເລີຍເນາະ. ອາຫານບ້ານເຮົາພີ່ນ້ອງ ໄປໃສ່ແຕ່ມື້ວານນີ້ ມາຍາວຕອນສວຍ ສວຍເຕີບໄດ້ໄປກໍໄດ້ ໄປແຕ່ວ່າໄດ້ຢູ່ເນາະ ພໍກິນແລ້ວຊັ້ນກະ ໄອ້ເກັ່ງວ່າແຕ່ເກົ່ານັ້ນຫຼາຍ ດຽວນີ້ບໍ່ໄດ້ເພິ່ນວ່າ. ເຮົາບໍ່ໄດ້ຢູ່ ມັນບໍ່ຈັກບ່ອນໃສ່. ແມ່ນ ດົນໆມາເທື່ອໜຶ່ງເນາະ. ແມ່ນ. ຂົ້ວໃສ່ໝໍ້ກະທະເນາະ. ອັນນີ້ເຮົາໄປ ເຮົາໃສ່ໃກ້ໆກັນໄວ້ເລີຍ ຍ່າງໃສ່ 2 ແມັດ 3 ແມັດໃສ່ຫຼັງໜຶ່ງອັນນີ້. ກິນປາຫຼາຍແລ້ວພີ່ນ້ອງ ກໍເລີຍວ່າຫາກິນຢ່າງອື່ນແລ້ວບັດນີ້. ວານນີ້ ມື້ຄືນນີ້ກໍກິນຫອຍ ຜັດຫອຍ. ອັນນີ້ຫາຂົ້ວເອົາຊະຫວາ. ບັດນີ້ສຸກແລ້ວເນາະ ໂອ້ ສີສັນພີ່ນ້ອງ. ຂົ້ວໜູທຳມະຊາດ ໂອ້ ໃສ່ຜັກຢູ່ໃນສວນເດີພີ່ນ້ອງ ໂອ້ ເນາະ. ເປັນຕາແຊບເນາະ. ພໍດີເພິ່ນຂຶ້ນມາແຕ່ທົ່ງໄຮ່ທົ່ງນາ ພີ່ນ້ອງ ເຮົາກໍມາກິນເຂົ້າເນາະ ບັນຍາກາດແຊບໆ ພີ່ນ້ອງ ມາເດີ ມາເດີ. ແມ່ເພິ່ນໄປປ່ອຍງົວບໍ່? ແມ່ນ ໄປປ່ອຍງົວກັບລົງເປັງນຳນາ ກໍເລີຍລົງມານຳລາວ. ອາຫານບ້ານເຮົາພີ່ນ້ອງ ສ່ຳນີ້ແຫຼະເນາະ. ໂດຍ ໄປຫາມາແລ້ວກໍເຮັດກິນພີ່ນ້ອງ ພໍດີໄດ້ຄາບໜຶ່ງ. ຖ້າໄດ້ຫຼາຍກໍປີ້ງກໍແຊບເນາະ. ແມ່ນ ກອບໆ ແຕ່ວ່າອັນນີ້ໄດ້ສາມໂຕ ກໍເລີຍວ່າມາຂົ້ວໃສ່ຜັກຊະ ຈັ່ງພໍກັນກິນເນາະ. ໂດຍ ເພາະວ່າໄປກໍໄດ້ສ່ຳນີ້ ຖືວ່າໝານແລ້ວໄດ໋ພີ່ນ້ອງ ເພິ່ນວ່າບໍ່ໝານ ບໍ່ເຖິງ ແຕ່ສຳລັບເຮົາກໍວ່າໄດ້ເນາະ. ກໍຍັງຢູ່ພີ້ຄືເກົ່າພີ່ນ້ອງ ມື້ນີ້ກໍໄດ້ມາຫາຢູ່ຫາກິນ ປາກໍຍັງຢູ່ພີ່ນ້ອງ ພໍໄດ້ກິນ ແຕ່ວ່າກິນທຸກມື້ແຫຼະ ກໍເລີຍວ່າງົດກິນແນວໃໝ່ເນາະ. ແມ່ນ ແຕ່ວ່າຊິພາກັນໄປຫາກິນເຂົ້າກ່ອນພີ່ນ້ອງເອີຍ ບາດນີ້ສຸກແລ້ວ ອາຍຄວັນກຸ້ມໆ ກ່ອນພີ່ນ້ອງເອີຍ ເຮົາກໍພັກຕອນໃຫຍ່ນີ້ເດີພີ່ນ້ອງ ເປັນຕາກິນ ຫາກິນແຮງເດີພີ່ນ້ອງ ໃຜເຄີຍກິນແດ່ ບາງຄົນເພິ່ນກໍວ່າບໍ່ມັກເນາະ ແຕ່ສຳລັບເຮົານີ້ຢືນໜຶ່ງ ເຄີຍກິນແຕ່ນ້ອຍນະ ແຊບນີ້. ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ເປັນຈັ່ງໃດກໍຝາກເປັນກຳລັງໃຈແດ່ເດີ. ໂດຍ ສະບາຍດີ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.